ສຶກສາອົບຮົມເຈົ້າຂອງຮ້ານກິນດື່ມຫ້າຮ້ານ ແລະ ສາວບໍລິການແອບແຝງຄ້າປະເວນີ 29 ຄົນ. ວັນທີ 23 ກັນຍາ 2025 ເຈົ້າໜ້າທີ່ພະແນກຕຳຫຼວດຕ້ານການຄ້າມະນຸດ ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ສົມທົບກັບຄະນະລົງຊຸກຍູ້ວິຊາສະເພາະຂອງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ໄດ້ລົງເຄື່ອນໄຫວກວດກາບັນດາຮ້ານອາຫານ, ຮ້ານກິນດື່ມ, ຮ້ານນວດແຜນບູຮານທີ່ມີການແອບແຝງຄ້າປະເວນີຂອງບຸກຄົນອື່ນ ແລະ ການຂາຍປະເວນີ ເຊິ່ງຕັ້ງຢູ່ບ້ານໂຄກສະອາດ ເມືອງໄຊທານີ ແລະ ບ້ານໂຊກນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຈົ້າໜ້າທີ່ຈຶ່ງໄດ້ນຳຕົວເຈົ້າຂອງຮ້ານຫ້າຄົນ ແລະ ຍິງສາວຂາຍປະເວນີຈຳນວນ 29 ຄົນ ມາສືບສວນຕາມຂັ້ນຕອນຂອງກົດໝາຍ. ຜ່ານການສືບສວນ, ເຈົ້າຂອງຮ້ານທັງຫ້າຄົນໄດ້ໃຫ້ການຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໄດ້ມາເຊົ່າສະຖານທີ່ຮ້ານດັ່ງກ່າວ ໂດຍເປີດບໍລິການກິນດື່ມ ແລະ ຂາຍເບຍ. ຈາກນັ້ນ, ຮັບເອົາຍິງສາວບໍລິການມາປະຈຳຢູ່ຮ້ານ ເພື່ອຂາຍເບຍ ແລະ ຂາຍປະເວນີໃຫ້ກັບແຂກ, ເຊິ່ງຢູ່ໃນຮ້ານຂາຍເບຍແກ້ວລະ 38,000 ກີບ ແລະ ໃຫ້ເປີເຊັນຂາຍເບຍຕໍ່ຍິງສາວບໍລິການ 6,000 ກີບຕໍ່ແກ້ວ ແລະ ຂາຍປະເວນີໃຫ້ກັບແຂກທຸກຄົນທີ່ມາຊື້ບໍລິການ ໂດຍການຫັກເອົາເງິນບໍລິການຈາກຍິງສາວບໍລິການ ເພື່ອເປັນເງິນຄ່າອອກຮ້ານ. ສ່ວນສະຖານທີ່ບ່ອນນອນເສບສົມກັບແຂກຊົ່ວຄາວ ແມ່ນຈະຢູ່ພາຍໃນຮ້ານເລີຍ, ຄ້າງຄືນແມ່ນອອກໄປເຊົ່ານອນຢູ່ຕາມເຮືອນພັກທີ່ໃກ້ຄຽງ. ສ່ວນຄ່າກິນຢູ່ພັກເຊົາຂອງຍິງສາວບໍລິການແຕ່ລະຄົນ, ເຈົ້າຂອງຮ້ານຮັບຜິດຊອບທັງໝົດ. ຕໍ່ກັບພຶດຕິກຳການເຄື່ອນໄຫວຂອງເຈົ້າຂອງຮ້ານກິນດື່ມ ແລະ ຍິງສາວຂາຍບໍລິການຂາຍປະເວນີ ແມ່ນເປັນການກະທຳທີ່ລະເມີດ, ຜິດຕໍ່ລະບຽບກົດໝາຍ ແລະ ຮີດຄອງປະເພນີອັນດີງາມຂອງຊາດ, ຈຶ່ງໄດ້ສຶກສາອົບຮົມເຈົ້າຂອງຮ້ານ ແລະ ເຮັດບົດບັນທຶກໃຫ້ຢຸດເຊົາການເຄື່ອນໄຫວດັ່ງກ່າວ, ພ້ອມທັງຂຶ້ນບັນຊີເປັນເປົ້າໝາຍຕິດຕາມ, ຖ້າມີການກະທຳຜິດ ຫຼື ເຄື່ອນໄຫວໃນລັກສະນະດຽວກັນ ແມ່ນຈະໄດ້ດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ສ່ວນສາວບໍລິການແມ່ນໄດ້ສຶກສາອົບຮົມ ແລະ ສົ່ງກັບບ້ານໃຫ້ຜູ້ປົກຄອງສືບຕໍ່ສຶກສາອົບຮົມ ພ້ອມທັງປະກອບອາຊີບໃຫ້ຖືກຕ້ອງຕາມລະບຽບກົດໝາຍ.